ບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບ ບ່າວສີບ້ານນາພີ່ນ້ອງເນາະ. ມາພົບມາພໍ້ກັບຊ່ວງແລງໆ ພີ່ນ້ອງເອີຍ ເດິກໆ ແດ່ໜ້ອຍໜຶ່ງເນາະ. ມື້ນີ້ຊິອອກມາເວົ້າເລື່ອງກຳລັງເປັນກະແສເນາະ ກຳລັງເປັນກະແສ ກຳລັງຊິເປັນກະແສມາແຮງໃນຕອນນີ້ພີ່ນ້ອງເອີຍເນາະ. ກະຄືເລື່ອງທີ່ເຮົາເຮັດເຮືອນເຮັດຊານໃຫ້ກັບຄົນທີ່ທຸກຍາກແລ້ວ ແຕ່ວ່າຜົນຕອບແທນມານີ້ອາດຈະບໍ່ດີພີ່ນ້ອງເນາະ ບໍ່ດີແບບວ່າເຮັດແລ້ວຢາກຂາຍຈັ່ງຊັ້ນຈັ່ງຊີ້ເນາະ ເຮັດແລ້ວຢາກຂາຍຈັ່ງຊັ້ນຈັ່ງຊີ້. ອັນນີ້ຊິອອກມາເວົ້າເລື່ອງສາວບຸນກັບນ້ອງມີເນາະ ກຳລັງມີກະແສຕອນນີ້ເນາະ ກະຄືເຫັນສາວບຸນເວົ້າວ່າທາງນ້ອງມີນີ້ປະກາດຢາກຂາຍເຮືອນເນາະ ປະກາດຢາກຂາຍເຮືອນ ດິນພ້ອມເຮືອນເນາະ ດິນພ້ອມເຮືອນ ແຕ່ວ່າຈັກເປັນຈັ່ງໃດເນາະ ບໍ່ຮູ້ວ່າຊິຕົກລົງກັນຈັ່ງໃດແຫຼະ. ແຕ່ວ່າໃນຄວາມຄິດບ່າວສີເນາະ ກະຄືເຮັດແລ້ວເປັນຫຍັງຄືຕ້ອງຂາຍເນາະ ທັງໆທີ່ແບບວ່າຜູ້ໃຫຍ່ເພິ່ນເຮັດໃຫ້ເຮືອນຫຼັງບັກໃຫຍ່ເນາະ ມີດິນມີເຮືອນມີຄົບທຸກຢ່າງແລ້ວ ອາຍຸເຮົາກໍຍັງນ້ອຍຫັ້ນນະ ໜ້າທີ່ເຮົາຄວນຮັກສາມັນໄວ້ເນາະ ຮັກສາມັນໄວ້ ແລ້ວກະຄືເຮົາບໍ່ຢາກຢູ່ເນາະ ເຮົາໄປຫາເງິນຢູ່ໄທ ເຮົາກໍປິດປະຕູໄວ້ເນາະ ເວລາເຮົາຫາເງິນຫາຄຳມາກໍມີແຕ່ຫາຊື້ຢູ່ຊື້ກິນຊື່ໆເນາະ ຫາຊື້ຢູ່ຊື້ກິນ ຊື້ນັ້ນຊື້ນີ້ມາຊື່ໆເນາະ ເຮົາບໍ່ຈຳເປັນຕ້ອງວ່າຫາເງິນມາເຮັດເຮືອນເນາະ ຫາເງິນມາເຮັດເຮືອນ ຫາເງິນມາເຮັດອັນນັ້ນອັນນີ້ ຊື້ດອກຊື້ດິນເນາະ ແຕ່ວ່າເຮົາບໍ່ຕ້ອງຄິດແບບນັ້ນເນາະ ເພາະວ່າເຮົາມີແບບ ມີເບິດແລ້ວນະ ເວົ້າງ່າຍກະເຮົາມີພ້ອມເບິດແລ້ວເນາະ ເຮົາມີພ້ອມເບິດແລ້ວ ມີດິນມີເຮືອນເນາະ ເຮົາມີແຕ່ຫາເງິນມາຊື້ຢູ່ຊື້ກິນຊື່ໆ ແລ້ວກະເຮົາຢາກໄດ້ລົດເນາະ ເຮົາກະຫາເງິນຊື້ລົດ ປະມານນີ້. ແຕ່ອັນນີ້ກະບໍ່ຮູ້ວ່າເປັນຫຍັງເນາະ ຈຶ່ງໂພສຢາກຂາຍເນາະ ເປັນຫຍັງຄືໂພສຢາກຂາຍ ບໍ່ຮູ້ວ່າຄິດຈັ່ງໃດເນາະ ຄືວ່າເນາະ ຄົນເຮົາມັນຄິດບໍ່ຄືກັນເນາະ ແຕ່ວ່າທາງຄວາມຄິດບ່າວສີນະ ໂອ້ ໄດ້ສ່ຳນັ້ນນີ້ ໂອ້ຍ ບຸນມີແຫຼະພີ່ນ້ອງເອີຍເນາະ ບຸນມີແຫຼະ ໄດ້ເຮືອນໄດ້ດິນເນາະ ເຮືອນກໍ 6 ຄູນ 12 ຫຼັງບັກໃຫຍ່ ກວ່າ ໜ້າຈະກວ່າ 6 ຄູນ 12 ເພາະວ່າກະເທີບອອກມາອີກ ໜ້າຈະກວ່າ 6 ຄູນ 12 ຖືວ່າ ໂອ້ຍ ໄດ້ສ່ຳນັ້ນກໍຖືວ່າຈະເກີດຊາດນີ້ຊາດໜ້າ ຫຼືຈັກຊິໄດ້ບໍ່ໄດ້ພີ່ນ້ອງເອີຍເນາະ ສ່ຳນັ້ນ ອັນນີ້ເວົ້າແທ້ເນາະ ເວົ້າແທ້ ໜ້ອຍຄົນເນາະ ບໍ່ແມ່ນວ່າຊິມີທຸກຄົນເນາະ ວ່າຊິມີບຸນວາສະໜາ ໄດ້ເຮືອນໄດ້ຊານ ມີຜູ້ໃຫຍ່ອຸປະຖຳເຮັດເຮືອນເຮັດຊານໃຫ້ສ່ຳນີ້ເນາະ ຫາຍາກເນາະ ຫາຍາກ. ໜ້າທີ່ເຮົາຄວນຊິຮັກສາໄວ້ເນາະ ຄວນຊິຮັກສາໄວ້ ຄວນອະນຸລັກໄວ້ເນາະ ບໍ່ຢູ່ເຮົາກະພຽງແຄ່ອັດປະຕູໄວ້ ເວລາເຮົາບໍ່ມີເຮືອນບໍ່ມີຊານຢູ່ ເຮົາກະມາຢູ່ເຮືອນເຈົ້າຂອງເນາະ ຄືເຮົາບໍ່ຢາກຢູ່ຊະມື້ນີ້ເນາະ ແຕ່ວ່າເຊື່ອບໍ່ມື້ໜ້າເຮົາຕ້ອງໄດ້ຢູ່ເນາະ ເພາະວ່າເຮົາບໍ່ມີເຮືອນເດ້ເນາະ ເຮົາບໍ່ມີເຮືອນ. ຖ້າສົມມຸດວ່າເຮົາຢູ່ນຳແມ່ຕູ້ເນາະ ຢູ່ຫັ້ນມັນຫຼາຍຄົນບັດນີ້ເນາະ ກະຈະອຶດອັດແດ່ ແບບວ່າຄືຕອນແຕ່ກີ້ເນາະ ກໍເວົ້າວ່າມັນຍາກເນາະ ກໍຄືວ່າແຫຼະພີ່ນ້ອງເນາະ ໃຫ້ FC ເນາະ ຫຼືວ່າຜູ້ໃຫຍ່ໃຈດີເບິດທຸກໆຄົນເນາະ ເບິ່ງຄລິບນີ້ແລ້ວກະໃຫ້ສັງເກດເບິ່ງແຕ່ລະຄອບ ແຕ່ລະຄົວເນາະ ແຕ່ລະຄົນ ຈາກໃຈບ່າວສີເນາະ ຄົນທີ່ເຮັດສາຍບຸນມາເນາະ ທີ່ເຄີຍເຮັດສາຍບຸນ ທີ່ເຄີຍເຫັນປະສົບການທີ່ຜ່ານໆມາເນາະ ຄົນທີ່ເລີ່ມຖ່າຍແລກໆເນາະ ເລີ່ມຖ່າຍແລກໆ ຕອນຍັງບໍ່ທັນໄດ້ມີອີ່ຫຍັງເນາະ ເວລາເຮົາເຂົ້າຖ່າຍເນາະ ກະເວົ້າຈາ ເວົ້ານົວຫົວມ່ວນເນາະ ພໍຄານກະຊິຄານເຂົ້າເນາະ ພໍກົ້ມກະຊິກົ້ມ ພໍຮ້ອງຈັ່ງຊັ້ນຈັ່ງຊີ້ກະຮ້ອງເນາະ. ຕອນເຮົາຢາກໄດ້ຊະ ຕອນເຮົາຢາກໄດ້ ຕອນເຮົາຢາກເພິ່ງບາລະມີເພິ່ນເນາະ ຢາກໃຫ້ມີຜູ້ໃຫຍ່ໃຈດີມາຊື້ໃຫ້ເນາະ ມາຊັບພອດ ມາຊື້ເຮືອນຊື້ຊານຊື້ດິນໃຫ້ເນາະ. ບັດພໍສັກພັກເນາະ ໄດ້ດິນເນາະ ໄດ້ດິນ ກະເລີ່ມມີແນວມີດຣາມາແດ່ເລັກໆນ້ອຍໆເນາະ ມີເລັກໆນ້ອຍໆ ພໍໄດ້ເຮືອນຂຶ້ນມາເນາະ ພໍໄດ້ເຮືອນຂຶ້ນມາກະເວົ້າຈາກະເລີ່ມແຂງກະດ້າງເນາະ ເວົ້າຈາກະເວົ້າບໍ່ຄ່ອຍເຂົ້າຫູເນາະ ເວົ້າບໍ່ມ່ວນ ເວົ້າບໍ່ມ່ວນ ເວົ້າແບບວ່າບໍ່ໃຫ້ກຽດ ເລີ່ມຈະບໍ່ໃຫ້ກຽດກັນແລ້ວຫັ້ນນະ ແບບວ່າ ເຈົ້າຢາກຖ່າຍກໍຖ່າຍເນາະ ເຈົ້າບໍ່ຢາກຖ່າຍກໍຢ່າ ຂ້ອຍໄດ້ເຮືອນສ່ຳນີ້ແລ້ວນະ ຂ້ອຍໄດ້ດິນສ່ຳນີ້ແລ້ວ ປະມານນີ້ເນາະ ປະມານນີ້. ບາງຄົນເນາະ ບາງຄົນແທບ ເຮົາໄປຖ່າຍຄລິບນີ້ ເຫັນເຮົາວ່າຊິໄປຖ່າຍຄລິບນີ້ເນາະ ປົບຊ້ຳເນາະ ບາງຄົນນະປົບຊ້ຳ ບໍ່ຢາກຖ່າຍ ບໍ່ຢາກຖ່າຍ ຍ້ອນວ່າເພິ່ນໄດ້ແລ້ວເນາະ ເພິ່ນໄດ້ດິນໄດ້ເຮືອນແລ້ວເນາະ ເພິ່ນເລີ່ມຈະບໍ່ຢາກເຂົ້າກ້ອງແລ້ວເນາະ ເລີ່ມບໍ່ຢາກເຂົ້າກ້ອງ ເລີ່ມບໍ່ຢາກເວົ້ານຳ ເລີ່ມບໍ່ຢາກຄຸຍແລ້ວເນາະ ເພາະວ່າເພິ່ນມີສິ່ງທີ່ເພິ່ນຕ້ອງການແລ້ວເນາະ. ໃຫ້ສັງເກດເບິ່ງທຸກໆຄົນເນາະ ທຸກໆຄົນທີ່ຊ່ອຍ ບາງຄົນເນາະ ຊ່ອຍແລ້ວເນາະ ກະບໍ່ຢູ່ ບາງຄົນຊ່ອຍແລ້ວກະບໍ່ຮັກສາຫັ້ນນະ. ຖ້າສັງເກດເບິ່ງແຕ່ລະຄອບແຕ່ລະຄົວນີ້ ຈາກໃຈເບົາສີເນາະ ບໍ່ມີໃຜຊິແບບວ່າເຮັດແລ້ວຊິຮັກສາມັນ ແບບວ່າ ໂອ້ຍ ດີໃຈຈັ່ງຊີ້ ດີໃຈເນາະຕອນແລກໆ ແຕ່ພໍດົນໆໄປ ຢາກຂາຍ ພີ່ນ້ອງເນາະ ຢາກຂາຍ 100% ເນາະ 100 ຫຼັງນະ ມັນຊິມີຢູ່ສອງສາມຫຼັງ ຈາກທີ່ສາຍບຸນເຮັດໃຫ້ເນາະ ສົມມຸດວ່າບໍ່ຮອດ 100 ຫຼັງກະມີຢູ່ 10 ຫຼັງຄາເນາະ ທີ່ສາຍບຸນລວມເຮັດເຮືອນເຮັດຊານໃຫ້ນີ້ ມັນຊິມີຢູ່ສອງຫຼັງຄາເນາະ ທີ່ເປັນມົກເປັນໃຈເນາະ ເປັນມົກເປັນໃຈ ທີ່ຢາກຢູ່ ຢາກເຮັດ ຢາກສ້າງ ຢາກສານຕໍ່ທີ່ຜູ້ໃຫຍ່ໃຈດີເພິ່ນຕໍ່ແຂ້ງຕໍ່ຂາໃຫ້ແລ້ວເນາະ ມັນຊິມີຢູ່ສອງຫຼັງເທົ່ານັ້ນ ແປດຫຼັງນະ ເຊື່ອບໍ່? ຢາກຂາຍເບິດ ຢາກຂາຍເບິດ ຢາກຂາຍກິນເບິດ ແຕ່ວ່າຂາຍບໍ່ໄດ້ບັດນີ້ເນາະ ຍ້ອນວ່າຜູ້ໃຫຍ່ໃຈດີເພິ່ນເຮັດໃຫ້ເນາະ ເຮັດໃຫ້ຢູ່ເຮັດໃຫ້ເຊົາ ແຕ່ວ່າມີແຕ່ບາງຄົນມັນກະມີແຕ່ສິດຢູ່ເນາະ ບໍ່ມີສິດຂາຍ ນອກຈາກວ່າດົນໆໄປ ບາງເຄສກະທີ່ເຫັນກະຂາຍກະມີ ບາງຄົນກະເຂົາ ຢູທູບເບີເຮົາບໍ່ຄ່ອຍອອກສື່ ປະມານນີ້ເນາະ. ບາງຄອບຄົວກະດີເນາະ ບາງຄອບຄົວກະດີ ບາງຄົນກະເຮັດເອກະສານຕໍ່ ເຮັດເຮືອນເຮັດຊານ ກະເຮັດຢູ່ເຮັດກິນ ສ້າງສານຕໍ່ຫັ້ນນະ ເວົ້າງ່າຍຊະ. ຊາທີ່ສັງເກດມາອາດຈະປະມານນີ້ເນາະ ອາດຈະປະມານນີ້ ແຕ່ລະຄອບແຕ່ລະຄົວເນາະ ກະຄືທາງນ້ອງມີນ້ອງໄມ້ເນາະ ແຕ່ຄາວແຕ່ກີ້ກະເພິ່ນກະວ່າຢາກໄດ້ເນາະ ຢາກໄດ້ເຮືອນຢາກຊານ ວ່າພໍໄດ້ ແຕ່ວ່າບໍ່ຢາກຢູ່ ຈັ່ງຊັ້ນຈັ່ງຊີ້ ອັນນີ້ກະບໍ່ຮູ້ເນາະ ບໍ່ຮູ້ວ່າເພິ່ນຄິດຈັ່ງໃດຢູ່ໃນຕອນນີ້ເນາະ. ແຕ່ທາງບໍ່ສີໄດ້ຟັງເນາະ ໄດ້ຟັງຄລິບນ້ອງມີ ນ້ອງມີເນາະ ນ້ອງມີເພິ່ນເວົ້າ ກະເພິ່ນວ່າເພິ່ນບໍ່ໄດ້ຂາຍເນາະ ບໍ່ໄດ້ຂາຍ ເຮືອນຫຼັງນັ້ນນະ ເພິ່ນບໍ່ໄດ້ຂາຍ ເພິ່ນວ່າມີແຕ່ວ່າຄົນທີ່ຢູ່ໃກ້ເນາະ ຄົນທີ່ຢູ່ໃກ້ຢູ່ຂ້າງເຮືອນຂ້າງຊານນະ ເວົ້າໃສ່ເພິ່ນ ເພິ່ນວ່າເນາະ ເວົ້າໃສ່ເພິ່ນປະມານນີ້. ຊາທີ່ຟັງຄລິບນ້ອງມີນ້ອງມາ ນ້ອງມີເພິ່ນເວົ້າເນາະ ເພິ່ນວ່າມີຄົນມາເວົ້າໃສ່ວ່າຄ່າເຮືອນຈັ່ງຊັ້ນຈັ່ງຊີ້ເນາະ ແຕ່ວ່າທາງສາວບຸນເນາະ ສາວບຸນເພິ່ນກະໄດ້ແຄປເນາະ ແຄປຫຼັກຖານ ຫຼັກຖານທີ່ນ້ອງມີເພິ່ນໂພ ສລົງເຟສເນາະ ໂພສລົງເຟສ ກຸ່ມຂາຍເຮືອນເນາະ ກຸ່ມຂາຍເຮືອນ ຂາຍທີ່ດິນເນາະ ກໍຄືເປັນເຟສນ້ອງມີບໍເນາະ ໂພສລົງຂາຍດິນພ້ອມເຮືອນ 450,000 ເນາະ. ກະຖາມວ່າລາຄານີ້ຄຸ້ມບໍ່? ກໍຄຸ້ມນະ ມີທັງດິນທັງເຮືອນ ມີຄົບທຸກຢ່າງເນາະ. ແຕ່ຖ້າວ່າຂາຍຈາກນີ້ໄປແລ້ວເນາະ ຈາກດິນຈາກບ່ອນເກົ່າເນາະ ໄປຊື້ບ່ອນໃໝ່ ໄດ້ແຕ່ດິນເນາະ ບັດພໍເຮົາຊິປຸກເຮືອນນີ້ບໍ່ແລ້ວ ເຊື່ອບໍ່? ງົບປະມານຊຸມື້ນີ້ ໂອ້ ບານປາຍແຮງເນາະ ເພື່ອຊິປຸກເຮືອນຫຼັງໆໜຶ່ງນີ້ ເບິດຫຼາຍແສນແນ່ນອນເນາະ ຊື້ຕາກະໂລ ຊື້ດິນເນາະ ຫາຍາກ ເພື່ອເຮົາຊິເບິດ ເພື່ອເຮົາຊິຊື້ ໂອ້ຍ ຕໍ່ຕາມນະ ເງິນ 450,000 ນະ ສົມມຸດວ່າຂາຍເນາະ ອັນນີ້ເວົ້າໃນນາມສົມມຸດຊື່ໆເດ້ ມັນບໍ່ແມ່ນຄວາມຈິງເນາະ. ຖ້າຄືວ່າໃນນາມເຮົາຂາຍ 450,000 ເນາະ ໄປຊື້ດິນຕອນໜຶ່ງ ເຮືອນນະບໍ່ໄດ້ເນາະ ເງິນສ່ວນນັ້ນນະຊື້ກິນເບິດ ບໍ່ໄດ້ເຮືອນ. ເວົ້າຕໍ່ເລື່ອງນ້ອງມີເນາະ ເພິ່ນວ່າເພິ່ນບໍ່ໄດ້ຂາຍເນາະ ແຕ່ວ່າເພິ່ນນະໄດ້ໂພສລົງເນາະ ໄດ້ໂພສລົງຂາຍ. ອັນນີ້ກໍບໍ່ຮູ້ວ່ານ້ອງເພິ່ນນີ້ຊິອອກມາວ່າຈັ່ງໃດເນາະ. ອັນນີ້ກໍນ້ອງເພິ່ນວ່າບໍ່ໄດ້ຂາຍເນາະ ແຕ່ວ່າໄດ້ໂພສລົງຂາຍຫັ້ນນະ. ກໍຄືຄວາມຄິດເພິ່ນນະ ນ້ອງມີນະ ຈະເວົ້າວ່າເພິ່ນນະບໍ່ໄດ້ຂາຍເນາະ ບໍ່ໄດ້ຂາຍແທ້ຫັ້ນນະ ກໍແຄ່ນະ ເພິ່ນນະໂພສຊື່ໆ ປະມານນີ້ມັ້ງ ມັນມີຜູ້ຊື້ບໍ່ຈັ່ງໃດແຫຼະ ອັນນີ້ກໍບໍ່ຮູ້ເນາະ. ອັນນີ້ກໍແຄ່ເວົ້າໃນນາມທີ່ເຮົາເຫັນເນາະ ວ່າເພິ່ນບໍ່ໄດ້ໂພສ ບໍ່ໄດ້ຂາຍດິນກັບເຮືອນ ແຕ່ວ່າເພິ່ນໂພສຂາຍ ອັນນີ້ກໍງົງເນາະ. ທາງສາວບຸນເພິ່ນກໍແຄປລົງເນາະ ທີ່ຈິງເຫັນຕັ້ງແຕ່ມື້ວານນີ້ເນາະ ເພິ່ນແຄປລົງວ່າ ໂອ້ ເຮືອນຫຼັງນີ້ເນາະ ເພິ່ນຢາກເຮັດໃຫ້ແລ້ວເນາະ ເພິ່ນຢາກຂາຍຫັ້ນນະ ສາວບຸນເພິ່ນກໍຖາມ FC ເນາະວ່າ ໃຫ້ຂາຍບໍ່ ຈັ່ງຊັ້ນຈັ່ງຊີ້ເນາະ. ແຕ່ທາງທີ່ຈິງນະເນາະ ຖ້າວ່ານ້ອງມີເບິ່ງ ຫຼືວ່າເຫັນຄລິບນີ້ເນາະ ກະບໍ່ຕ້ອງຂາຍເນາະ ເຊື່ອອ້າຍເນາະ ເຊື່ອວ່າອະນາຄົດຕໍ່ໄປເນາະ ມື້ໜຶ່ງເຈົ້າຕ້ອງໄດ້ຢູ່ເນາະ ເຈົ້າຕ້ອງໄດ້ຢູ່ ເພາະວ່າຄົນຫຼາຍຄົນນະ ມັນຢູ່ເຮືອນຫຼັງດຽວກັນ ມັນຍາກເນາະ. ຖ້າວ່າເຮົາມາຢູ່ນອກ ເຮົາກໍສະບາຍແບບໜຶ່ງເນາະ. ຖ້າວ່າເຈົ້າບໍ່ຢາກຢູ່ໃນຕອນນີ້ເນາະ ມື້ນີ້ເນາະ ເຈົ້າກໍໄປຫາເຮັດວຽກຢູ່ຂ້າງນອກ ໄປຫາເຊົ່າຫ້ອງຢູ່ຂ້າງນອກກໍໄດ້ເນາະ ບໍ່ຕ້ອງຂາຍນະ. ຄືໄປເຮັດງານຢູ່ໄທກໍກັບມາເຮົາກໍຈັ່ງມາຢູ່ກໍໄດ້ຫັ້ນນະ ປະມານນີ້ ບໍ່ຕ້ອງແບບວ່າຂາຍຈັ່ງຊັ້ນຈັ່ງຊີ້ຫັ້ນນະ. ເຮືອນຫຼັງໜຶ່ງເນາະ ເຮົາເຮັດມານີ້ ໂອ້ ເບິດເງິນບໍ່ແມ່ນໜ້ອຍເນາະ. ບອກເລີຍວ່າ ຖ້າວ່າຫາເງິນໃນຍຸກຊຸມື້ນີ້ເນາະ ໃນຍຸກສະໄໝນີ້ເນາະ ຫາເງິນເພື່ອຊິເຮັດເຮືອນໄດ້ຫຼັງໜຶ່ງເນີ້ຍ ບໍ່ຕ່ຳກວ່າ 4-5 ປີ ຖ້າວ່າເກັບເງິນເກັບອອມໄດ້. ບາງຄົນຖ້າວ່າໃຊ້ຟຸມເຟືອຍນີ້ ບອກເລີຍວ່າບໍ່ໄດ້ເນາະ ບໍ່ໄດ້ ເພາະວ່າອີ່ຫຍັງກໍແພງເນາະ ອີ່ຫຍັງກໍແພງ ອີ່ຫຍັງກໍແພງ ໂຄດແພງນັ້ນແຫຼະ ເຮັດຊື້ເຮັດຫຍັງແຕ່ລະຢ່າງ ໂອ້ຍ ບອກເລີຍວ່າບານປາຍ ມີເງິນນີ້ ມີເງິນບໍ່ຕ່ຳກວ່າ 4-5 ແສນນະ ຈຶ່ງເຮັດເຮືອນຫຼັງໜຶ່ງໄດ້. ຊື້ດິນຊື້ບລັອກອີ່ຫຍັງກໍແພງເນາະ ຊຸມື້ນີ້ ດິນຊື້ບລັອກອີ່ຫຍັງກໍແພງ. ກໍຄືຄລິບນີ້ກໍອອກມາເວົ້າໃນນາມແບບວ່າຄວາມຄິດສ່ວນໂຕເນາະ ຄວາມຄິດສ່ວນໂຕຊື່ໆເນາະ ເຮົາກໍບໍ່ໄດ້ແບບວ່າອອກມາເວົ້າວິຈານຈັ່ງຊັ້ນຈັ່ງຊີ້ດອກ ແຕ່ວ່າເຮົາກະໃນແບບຄວາມຄິດເຮົາຫັ້ນນະ ຄວາມຄິດເຮົາຫັ້ນນະ. ແຕ່ກະຄືເວົ້າຫັ້ນແຫຼະ ຊິຊ່ອຍໃຜກະເບິ່ງຄັກເນາະ ເບິ່ງຄັກ ແຕ່ວ່າຢາກແນະນຳຄວາມຄິດເນາະ ບໍ່ຊິ ແຕ່ຖ້າວ່າຢາກຊ່ອຍເນາະ ແນະນຳໃຫ້ຊ່ອຍກ່ຽວກັບເຂົ້າເນາະ ແນວຢູ່ແນວກິນສ່ຳນີ້ພໍເນາະ. ດຽວ EP ຕໍ່ໄປເນາະ ມື້ອື່ນ ດຽວບ່າວສີຊິເວົ້າກ່ຽວກັບຄົນທີ່ຈົນເນາະ ຄົນທີ່ທຸກເນາະ ຄົນທີ່ທຸກບໍ່ມີຢູ່ບໍ່ມີກິນນະ ເປັນຫຍັງເຂົາຄືທຸກນະ. ດຽວຄລິບໜ້າດຽວຊິມາເວົ້າສູ່ຟັງເດີ. ເອົາ ໂອເຄພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ດຽວຊິຂໍໂຕລາໄປກ່ອນພີ່ນ້ອງເນາະ. ຈັ່ງໃດກະພໍ້ກັນຄລິບຕໍ່ໄປເດີພີ່ນ້ອງເນາະ. ຈັ່ງໃດກະຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຄລິບຕໍ່ໄປ ຄລິບນີ້ເນາະ ຖ້າວ່າຜິດພາດປະການໃດ ເວົ້າຜິດພາດອີ່ຫຍັງກະກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເນາະ. ບໍ່ໄດ້ຖ່າຍຄລິບດົນໃດ ມື້ນີ້ຂໍອອກມາເກາະແຂ້ງເກາະຂາເກາະກະແສກ່ອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກຕິດຕາມເນາະ ມື້ອື່ນດຽວຊິມາເວົ້າກ່ຽວກັບທີ່ພໍ່ສີເວົ້າເມື່ອກີ້ນີ້ເນາະ ວ່າເປັນຫຍັງເຂົາເຈົ້າຄືທຸກບໍ່ມີຫັ້ນນະເນາະ. ດຽວຊິມາເວົ້າໃຫ້ຟັງເນາະ ເປີດເຜີຍຊະເນາະ. ພໍ້ກັນຄລິບຕໍ່ໄປພີ່ນ້ອງເດີ ຢູ່ດີມີແຮງສູ່ຜູ້ສູ່ຄົນ.